ຂ່າວດ່ວນ ທາງການໄທໄດ້ອອກໝາຍສານໝາຍຈັບແມ່ບ້ານຊາວລາວ ອາດຈະກ່ຽວຂ້ອງຄະດີຄາດຕະກຳອະດີດຄູອາຍຸ 79 ປີ ຢູ່ທີ່ຝັ່ງໄທ. ທັກທາຍສະບາຍດີ FC ແຟນຄລັບທັງຊາວລາວ ແລະ ກະຊາວໄທ ມາພົບມາພໍ້ກັນໃນຄ່ຳຄືນນີ້ກ່ອນນອນ ທ່ານຜູ້ຊົມ. ເກີດເຫດສະເທືອນຂວັນເນາະ ຈະກ່ຽວຂ້ອງກັບຄະດີຄາດຕະກຳ ເພາະວ່າຢູ່ໃນຝັ່ງໄທ ເມື່ອວັນທີ 21 ທີ່ຜ່ານມານີ້ ໄດ້ໄປພົບສົບຜູ້ ເຂົາເອີ້ນວ່າຜູ້ເສຍຊີວິດ ເຊິ່ງເປັນອະດີດຄູອາຍຸ 79 ປີ ໄດ້ອາໄສຢູ່ກັບແມ່ບ້ານຊາວລາວເປັນໄລຍະເວລາ 1 ປີມາແລ້ວ. ແລ້ວຫຼັງຈາກທີ່ອະດີດຄູຄົນນີ້ເສຍຊີວິດໄປ, ແມ່ບ້ານຊາວລາວຫາຍໂຕໄປຢ່າງປິດສະໜາ. ໄປຍ້ອນເບິ່ງກ້ອງວົງຈອນປິດ ກະຄືລັກໜີອອກຈາກບ້ານຕອນຄ່ຳໆ. ເພື່ອນບ້ານກະພົບເຫັນ ແລະ ກະຖາມ ເພິ່ນບອກວ່ານາຍຈ້າງໄລ່ອອກແລ້ວ, ຖືເອົາຖົງສອງຖົງຫ້ອຍໃສ່ມືນັ້ນອອກໄປນຳ. ເຊິ່ງຕາມການກວດກາກວດສອບຫຼັກຖົງຫຼັກຖານ ອາດຈະກ່ຽວຂ້ອງກັບການເສຍຊີວິດຂອງນາຍຈ້າງຄົນນີ້ກໍເປັນໄປໄດ້. ປັດຈຸບັນນີ້ດັງທົ່ວໂຊຊຽວ ຝັ່ງລາວຝັ່ງໄທ, ທັງຝັ່ງໄທກໍພາກັນໂພສອອກຂ່າວອຶກກະທຶກຄຶກໂຄມ, ທັງຝັ່ງລາວກໍພາກັນອອກຂ່າວຕີຂ່າວ ນຳເອົາຮູບໄປເຜີຍແຜ່ ເພື່ອຊ່ວຍເຫຼືອກັນ. ລາວ ແລະ ໄທຕ້ອງຊ່ວຍເຫຼືອກັນ, ຜູ້ໃດເຮັດຜິດຕ້ອງຈັບມັນມາດຳເນີນຄະດີໃຫ້ໄດ້. ຖ້າຜູ້ໃດບໍ່ຜິດ ເຮົາກໍຕ້ອງປ່ອຍເຂົາໄປ. ຢ່າສູ່ປ່ອຍຄົນຜິດໃຫ້ລອຍນວນ. ຄິດວ່າໄປກະທຳແບບນັ້ນຢູ່ທາງຝັ່ງໄທ ແລ້ວຈະໜີມາກົບດານຢູ່ທາງຝັ່ງລາວ, ເຊິ່ງລາວ ແລະ ໄທເນາະ ເຂົາເອີ້ນວ່າມີສັນຍາຮ່ວມກັນເນາະ ສົ່ງຄົນຮ້າຍຂ້າມແດນ. ຖ້າເຈົ້າໜີມາຢູ່ຝັ່ງນີ້ ຖ້າເຈົ້າໜ້າທີ່ຕຳຫຼວດເຈີຈັບໄດ້ ກໍຕ້ອງຖືກສົ່ງໄປດຳເນີນຄະດີຢູ່ເຊັ່ນດຽວກັນ. ບໍ່ວ່າຈະເປັນຄົນລາວຄົນໄທເນາະ, ບໍ່ວ່າຈະເປັນຄົນໄທກໍ່ເຫດແລ້ວກໍໜີມາຝັ່ງນີ້, ເຮົາກໍເຫັນທາງຝັ່ງເຮົາຈັບສົ່ງໄປໃຫ້ຝັ່ງນັ້ນກໍຫຼາຍຄັ້ງຫຼາຍຄາວ. ທ່ານຜູ້ຊົມ FC ແຟນຄລັບ, ລາຍລະອຽດມາຟັງຕາມເພຈນີ້ເນາະ. ເພຈກະແສຂ່າວຮ້ອນ ເພິ່ນກໍໄດ້ລົງຂ່າວວ່າ ສາວລາວຕົກເປັນຜູ້ຕ້ອງສົງໄສຄະດີຄາດຕະກຳສະເທືອນຂວັນ ອະດີດຄູຄົນໄທອາຍຸ 79 ປີ ໃນວັນທີ 21 ມັງກອນ 2026 ເກີດເຫດຄາດຕະກຳສຸດສະເທືອນຂວັນ ອະດີດຄູອາຍຸ 79 ປີ ນອນເສຍຊີວິດຄາບ້ານພັກໃນເຂດບຶງກຸ່ມ ກຸງເທບມະຫານະຄອນ ປະເທດໄທ. ພາຍຫຼັງເຈົ້າໜ້າທີ່ກວດສອບຈຶ່ງຕັ້ງຂໍ້ສົງໄສແມ່ບ້ານຊາວລາວເປັນຄົນລົງມືກໍ່ເຫດ ຫຼັງຫາຍຕົວໄປຢ່າງປິດສະໜາ. ຕາມການລາຍງານຂອງເຈົ້າໜ້າທີ່ລະບຸວ່າ ຜູ້ເສຍຊີວິດມີຮ່ອງຮອຍຖືກທຳຮ້າຍ, ຖືກຂອງແຂງນະທຸບເນາະ ຢູ່ເທິງໃບໜ້າ ແລະ ມີຮ່ອງຮອຍຂອງມີຄົມລັກສະນະຄືປາດຢູ່ບໍລິເວນຄໍ ແລະ ຂໍ້ຕີນວ່າຊັ້ນ ເປັນບາດເລິກ. ຫຼັງພົບຖືກເປັນສົບ, ຫຼາຍຄົນຕັ້ງຂໍ້ສົງໄສແມ່ບ້ານຄົນດັ່ງກ່າວ ເນື່ອງຈາກໄດ້ຫາຍຕົວຢ່າງປິດສະໜາ ແລະ ບໍ່ສາມາດຕິດຕໍ່ໄດ້ໃນຂະນະນີ້. ທາງດ້ານຍາດຂອງຜູ້ເສຍຊີວິດເລົ່າວ່າ ແມ່ບ້ານຄົນດັ່ງກ່າວເປັນຄົນຂີ້ຄ້ານວ່າຊັ້ນເດ, ມັກເບີກເງິນລ່ວງໜ້າ ແລະ ເປັນໜີ້ຜູ້ເສຍຊີວິດປະມານ 10,000 ບາດ ຫຼື 7 ລ້ານກວ່າກີບ ແລະ ໄດ້ເຄີຍລາອອກແລ້ວ, ແຕ່ຍາດຄົນດັ່ງກ່າວບອກວ່າລາອອກບໍ່ໄດ້ ເພາະເຈົ້າເບີກເງິນລ່ວງໜ້າໄປແລ້ວເປັນໝື່ນ, ຄືຕິດໜີ້ໄປແລ້ວເປັນໝື່ນ ແລ້ວຈະລາອອກເຮັດຫຍັງ? ເຈົ້າຕ້ອງຢູ່ໃຊ້ໜີ້ ບ່ວງໜີ້ໃຫ້ມັນແລ້ວສາກ່ອນ ວ່າຊັ້ນເດ. ປັດຈຸບັນເຈົ້າໜ້າທີ່ກຳລັງເລັ່ງຄົ້ນຫາເສັ້ນທາງການເດີນທາງຂອງແມ່ບ້ານຄົນດັ່ງກ່າວ ເພື່ອນຳຕົວມາສືບສວນຕາມຂັ້ນຕອນຕາມກົດໝາຍ. ໂຕນີ້ໜ້າຈະເປັນໂຕເກົ່າ, ແຕ່ໂຕໃໝ່ນີ້ປັດຈຸບັນນີ້ຄືເຂົາອອກໝາຍຈັບ, ໜ້າຈະຟັນທົງໄດ້ແລ້ວ, ບໍ່ມີຄົນອື່ນແລ້ວວ່າຊັ້ນ. ຄັນກໍລະນີວ່າຄົນຄົນນີ້ບໍ່ກ່ຽວຂ້ອງ, ແມ່ບ້ານຊາວລາວຄົນນີ້ບໍ່ກ່ຽວຂ້ອງ, ກໍຄົງບໍ່ໜີ. ແຕ່ຖ້າໜີນີ້ ຖາມວ່າ ຄັນເກີດເຫດວັນທີ 21 ເນາະ, ໜ້າຈະເປັນຄືນວັນທີ 20 ບໍ ຕອນລາວໜີອອກຈາກເຮືອນ ອາດຈະເກີດຕັ້ງແຕ່ວັນທີ 20 ຫຼືວ່າເກີດຕອນແລງວັນທີ 21 ຢູ່ກຸງເທບ ລາວເດີນທາງຮອດລາວແລ້ວບໍ? ອາດຈະບໍ່ຮອດລາວ ຄັນມາທັງເວັນທັງຄືນກໍອາດຈະຮອດລາວ ຄັນບໍ່ຮອດລາວນີ້ ບໍ່ເກີນສອງສາມມື້ໜ້າຈະຈັບໄດ້ແລ້ວແຫຼະ ທ່ານຜູ້ຊົມ FC ແຟນຄລັບ. ເປັນຄົນລາວ ເປັນຄົນຕ່າງປະເທດ ແຕ່ໄປທຳມາຫາກິນຢູ່ບ້ານເພິ່ນເມືອງເພິ່ນ ໄປກໍ່ຄະດີໃຫຍ່ຂະໜາດນີ້. ໂອ້ໂຫ ຖ້າຈັບໄດ້ນີ້ຕິດຄຸກຈັກກີ່ປີ ຈຶ່ງຈະອອກມາໄດ້? ຄາດຕະກຳຄົນໃດ໋. ເພາະສະນັ້ນ ເຮົາໄປເຮັດວຽກຢູ່ບ້ານເພິ່ນເມືອງເພິ່ນ ເຮົາຕ້ອງປະຕິບັດຕາມກົດໝາຍ ປະຕິບັດຕາມຂໍ້ກຳນົດ ຢູ່ໃຫ້ມັນຖືກກົດລະບຽບ ໄປໃຫ້ມັນຖືກຕ້ອງ. ຖ້າຢູ່ບໍ່ໄດ້ກໍຄອບກະລາ. ອັນນີ້ເຈົ້າໄປຕິດນອກຕິດໜີ້ເຂົາ ເບີກເງິນລ່ວງນົງລ່ວງໜ້າ ແລ້ວຈະໜີອອກໄປ ມັນກໍເປັນໄປບໍ່ໄດ້. ເຮັດໃຫ້ມັນຖືກຕ້ອງທຸກຢ່າງ ເຮັດໃຫ້ມັນ ຢ່າສູ່ໄປສ້າງຄວາມວຸ່ນວາຍໃຫ້ປະເທດເພິ່ນ. ເຮົາໄປທຳມາຫາກິນ ໃຊ້ຜືນແຜ່ນດິນເຂົາທຳມາຫາກິນ. ກໍມີຄົນລາວຫຼາຍຄົນທີ່ເຮັດດີ ນາຍຈ້າງກະຍ້ອງ ກັບບ້ານກະມອບໂບນັດ ໂບນັດ ຈ່າຍຄ່າລົດຄ່າຫຍັງໃຫ້ ຍາດຕິພີ່ນ້ອງຂອງນາຍຈ້າງກໍເອົາເງິນເອົາຄຳໃຫ້ ກໍມີຫຼາຍໆຄົນ. ມື້ວານມື້ກ່ອນນີ້ກໍເຫັນຄລິບນັກຂ່າວຄົນດັງເນາະ ກໍເອົາຄົນລາວເຮົາ ຄົນສາລະວັນນີ້ແຫຼະ ໄປເຮັດວຽກເປັນແມ່ບ້ານຢູ່ ເຂົາຮັກຄືລູກຄືເຕົ້າ ເອົານອນຢູ່ກັບຍາດຕິພີ່ນ້ອງເລີຍ ກິນເຂົ້າຮ່ວມພາດຽວກັນ ຮ່ວມເຂົ້າໜຽວຕິບດຽວກັນຊ້ຳ ບໍ່ແບ່ງແຍກລູກຈ້າງນາຍຈ້າງ. ອັນນີ້ແຫຼະຄືຄົນດີ ເຂົາກໍປະຕິບັດດີນຳໂຕ. ຄອບຄົວເຈັບເປັນເຫັນອຸ່ນ ກັບໄປເຂົາກໍຊ່ວຍເຫຼືອເງິນຊ່ວຍເຫຼືອຄຳ ກະເປົາໃສ່ເຄື່ອງດີໆງາມໆບໍ່ມີນະເນາະ ມີແຕ່ກະເປົາເປ້ອັນໜຶ່ງມັນໜັກເຄື່ອງຫຼາຍ ເພິ່ນກະບອກພີ່ນ້ອງເພິ່ນໄປເອົາກະເປົາລາກກັນມາ ກະເປົາລາກລາຄາບໍ່ຈັກກີ່ພັນ ເພິ່ນກະເປັນນັກຂ່າວມີລະດັບເດ້ ເພິ່ນກະເອົາໃຫ້ ເຫັນບໍ່ລະ ຄືລູກຄືເຕົ້ານີ້. ໂອ້ໂຫຍ ແຕ່ບັດບາງຄົນຊອບໄປສ້າງຄວາມເດືອດຮ້ອນ ສ້າງວິລະກຳ ປາໂຕດຽວມັນຊິເນົ່າທັງຂ້ອງ. ຄົນລາວດີກໍຫຼາຍ ໄປເຮັດວຽກຢູ່ທາງໄທຫຼາຍໆ ແຕ່ວ່າມາເກີດບັນຫານີ້ມາ ເຂົາບໍ່ໄດ້ເອີ້ນວ່າຄົນລາວນາງອັນນີ້ນາງອັນນີ້ເດ້ ເຂົາເອີ້ນວ່າຄົນລາວ ຄົນລາວ ເອີ້ນແຕ່ວ່າຄົນລາວ ມັນກວ້າງຂວາງ ເສື່ອມເສຍໝົດທັງປະເທດ. ທ່ານຜູ້ຊົມ FC ແຟນຄລັບເນາະ ຈະຈິງຫຼືບໍ່ຈິງ ລາວໄດ້ເຮັດຫຼືບໍ່ໄດ້ເຮັດ ກໍຂໍໃຫ້ຕາມໂຕ ແລະ ຈັບຄົນນີ້ມາສືບສວນສອບສວນ ໃຫ້ມັນກະຈ່າງແຈ້ງ. ຖ້າວ່າບໍ່ຜິດ ເພິ່ນກໍຈະປ່ອຍ. ທາງໄທນີ້ເຂົາການສືບສວນເຂົາເກັ່ງຢູ່ແລ້ວ. ຄັນຖ້າຜິດກໍຕ້ອງດຳເນີນຄະດີ. ພວກເຮົາຄົນລາວກໍບໍ່ປົກປ້ອງຄົນທີ່ກະທຳຜິດເຊັ່ນດຽວກັນ. ທ່ານຜູ້ຊົມ FC ແຟນຄລັບ ເອົ້າ ກໍຝາກຝັງຄລິບນີ້ໄວ້ໃຫ້ທຸກຄົນເນາະ. ໃຜໄດ້ເຫັນຄລິບນີ້ແລ້ວກໍມີຂໍ້ສົງໄສ ມີຂໍ້ມູນອັນໃດກໍສາມາດຄອມເມັນມາແລກປ່ຽນບົດຮຽນນຳກັນກໍໄດ້. ທ່ານຜູ້ຊົມ FC ແຟນຄລັບ ພໍ້ກັນໃໝ່ໃນຄລິບໜ້າ. ຢ່າຫາທຳ. ສະບາຍດີ.